ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບອະທິບາຍການຂຽນສູດຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານ. ໃນຄລິບທີ່ແລ້ວ ຂ້ອຍໄດ້ອະທິບາຍວິທີການຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານໄປແລ້ວແມ່ນບໍ່? ແຕ່ມາຄລິບນີ້ ຂ້ອຍຈະມາອະທິບາຍ ແລ້ວກໍມາບອກວິທີການຂຽນສູດ, ຂຽນສູດ, ວາງສູດແນວໃດໃຫ້ການເຮັດວຽກເປັນເຄິ່ງອັດຕະໂນມັດ. ຄວາມໝາຍຄືວ່າ ປ້ອນຂໍ້ມູນສ່ວນໜຶ່ງ, ສ່ວນທີ່ເຫຼືອແມ່ນໃຫ້ມັນຄິດໄລ່ເອງອັດຕະໂນມັດ. ຮັບຮອງວ່າເບິ່ງຈົບຄລິບ ທຸກຄົນສາມາດເອົາໄປຂຽນເອງນຳໃຊ້ໄດ້ແນ່ນອນ 100%. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ້, ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ກ່ອນອື່ນເລີຍ ໃຫ້ກຽມຮ່າງເອກະສານຂຶ້ນມາກ່ອນ, ເອົາຕາມຂອງແຈ້ງການໂຕນີ້ເລີຍ, ບໍ່ແມ່ນແຈ້ງການ, ຄຳແນະນຳໃນການຈັດຕັ້ງປະຕິບັດໂຕນີ້ເລີຍ. ເພິ່ນຈະມີການຄັດຕິດຮູບແບບການຄິດໄລ່ເງິນເດືອນມານຳແມ່ນບໍ່? ເອົາຕາມໂຕນັ້ນກ່ອນ ແລ້ວເຮົາຄ່ອຍມາເພີ່ມແຖວທີ່ຕ້ອງການຈະນຳມາຂຽນສູດ. ຢ່າງເຊັ່ນ ໃນທີ່ນີ້ຂ້ອຍຈະມີການເພີ່ມແຖວຂອງຂັ້ນຂຶ້ນມາ ເພື່ອງ່າຍໃນການຂຽນສູດ, ເນື່ອງຈາກວ່າຕຳແໜ່ງ ຈະມີບາງຕຳແໜ່ງທີ່ລວບລວມເອົາຫຼາຍໆຕຳແໜ່ງ ແລ້ວຈັດເປັນຂັ້ນດຽວຫັ້ນນະ. ໃນການຂຽນສູດອີງຕາມຕຳແໜ່ງ ມັນຈະຄ່ອນຂ້າງຍາກ ແລ້ວກໍຍາວ. ເລືອກເປັນການຂຽນສູດໂດຍການອີງຕາມຂັ້ນ ມັນຈະເຮັດໃຫ້ສູດສັ້ນລົງ, ກໍເລີຍວ່າເພີ່ມໂຕນີ້ເຂົ້າມາ. ອັນນີ້ຄືຫ້ອງທີໜຶ່ງເນາະ, ຄລິກຂວາ Insert ເຂົ້າມາ ຫ້ອງນີ້ ໃສ່ຫົວຂໍ້ກໍໄດ້ ບໍ່ໃສ່ກໍໄດ້ ເພາະວ່າໃນກໍລະນີທີ່ເຮົາຈະປຣິນໃຊ້ງານ ເຮົາກໍ hide ມັນຄືເກົ່າ. ຖັດມາທີ່ຈະເພີ່ມເຂົ້າອີກກໍຈະມີປີການ. ໃນໂຄງຮ່າງທີ່ເພິ່ນໃຫ້ມາຈະບໍ່ມີປີການແມ່ນບໍ່? ອາດຈະມີການ hide ມ້ຽນໄວ້. ປີການໃຊ້ໄວ້ຄິດໄລ່ເງິນເດືອນຂອງປີການ. ໂຕນີ້ຈຳເປັນເດີ້, ຄັນວ່າບໍ່ໃສ່ໂຕນີ້ເຂົ້າມາ ການຄິດໄລ່ຈຳເປັນຕ້ອງໄດ້ຄິດໄລ່ຢູ່ນອກ ແລ້ວກໍເອົາມາຄີໃສ່ອີກຮອບໜຶ່ງ. ເພີ່ມຫ້ອງເຂົ້າມາແລ້ວຂຽນໃສ່ປີການ ເອົາໄວ້ໃຊ້ກໍລະນີທີ່ເຮົາຄີຈຳນວນປີການຂອງຜູ້ນັ້ນເຂົ້າໄປ ແລ້ວກໍຈະຄິດໄລ່ເງິນອອກມານີ້. ເມື່ອຈະປຣິນໃຊ້ງານກໍ hide ຄືເກົ່າ ເພາະວ່າບໍ່ໄດ້ມີຢູ່ໃນໂຄງຮ່າງ. ຫ້ອງ ໂອເຄ ໝົດລະ, ມີແຕ່ສອງຫ້ອງເທົ່ານັ້ນທີ່ຂ້ອຍເພີ່ມເຂົ້າມາ. ສ່ວນຫ້ອງທີ່ເຫຼືອທີ່ເຫັນຢູ່ໃນຄລິບທີ່ແລ້ວຫັ້ນແມ່ນຂ້ອຍເພີ່ມເຂົ້າມາເພື່ອອະທິບາຍໃຫ້ເຂົ້າໃຈຊື່ໆ, ບໍ່ຈຳເປັນຕ້ອງໃສ່ກໍໄດ້ ເພາະດຽວເຮົາຂຽນສູດລັດເອົາເລີຍກໍໄດ້. ມາເລີ່ມກັນເລີຍ, ເລີ່ມຕັ້ງແຕ່ດັດຊະນີ, ເນື່ອງຈາກວ່າແຕ່ລະຊັ້ນຈະມີດັດຊະນີທີ່ຕາຍໂຕເລີຍເນາະ. ຄິດໄລ່ເງິນເດືອນພື້ນຖານຕາມຊັ້ນ ແມ່ນເອົາດັດຊະນີຄູນໃຫ້ກັບ 9,500 ຄູນໄປເລີຍໂດຍກົງ ເທົ່າກັບດັດຊະນີຄູນ 9,500 ຈະໄດ້ເປັນເງິນພື້ນຖານ ໂຕນີ້ກັອບລົງມາເລີຍ. ໄດ້ແລ້ວໃນສ່ວນຂອງເງິນພື້ນຖານ. ຕໍ່ໃນສ່ວນຂອງເງິນສົ່ງເສີມກອງທັບ ຄືເງິນພື້ນຖານຄູນ 30% ກໍເທົ່າກັບເງິນພື້ນຖານຄູນ 30 ໃສ່ສັນຍະລັກເປີເຊັນເຂົ້າໄປ ແບບນີ້ກໍໄດ້ ຫຼື ຖ້າບໍ່ຢາກໃສ່ສັນຍະລັກເປີເຊັນ ກໍຈະເປັນ 0.3 ແບບນີ້. ໃສ່ 30% ຊິເຂົ້າໃຈງ່າຍກວ່າເນາະ. Enter. ອັນນີ້ກໍຈະເປັນເງິນສົ່ງເສີມກອງທັບຂອງແຕ່ລະຊັ້ນທີ່ຈະໄດ້ຮັບ 10% ຂອງເງິນເດືອນພື້ນຖານ. ຖັດມາເຮົາມາເບິ່ງຂັ້ນບາດນີ້. ສຳລັບຂັ້ນໃນທີ່ນີ້ ເນື່ອງຈາກວ່າພາສາລາວເຮົາຕ່າງແຕ່ສະຫຼະອິ ສະຫຼະອີ ສະຫຼະອຶ ສະຫຼະອື ຫຼື ສະຫຼະອຸ ສະຫຼະອູ ເລັກໆນ້ອຍໆ ໂປຣແກຣມມັນຈະຫາບໍ່ເຫັນ ເຮັດໃຫ້ສູດມັນບໍ່ຄຳນວນອອກມາ ເພາະວ່າມັນເປັນສູດ ມັນເປັນໂປຣແກຣມເດ້ ມັນບໍ່ແມ່ນ AI ທີ່ຈະແບບມີການຄິດວິເຄາະໄດ້. ອັນນີ້ມັນເປັນສູດ ມັນໃຊ້ວິທີການປຽບທຽບ ຕ່າງກັນໜ້ອຍດຽວ ຍະຫວ່າງຊື່ໆ ມັນກໍຫາກັນບໍ່ເຫັນແລ້ວ. ດັ່ງນັ້ນ ເພື່ອໃຫ້ແນ່ໃຈວ່າມັນຈະບໍ່ຜິດ ເຮົາຈະໃຊ້ເປັນ drop down list ເອົາ ຄືຄລິກເລືອກເອົາ ວ່າຊັ້ນຊະເນາະ. ໃຫ້ເຮົາຄລິກໃສ່ຫ້ອງທີໜຶ່ງກ່ອນ ຈາກນັ້ນໄປທີ່ data ມາທີ່ແຖບ data ມາຄລິກໃສ່ data validation ນີ້ ຄລິກໃສ່ເລີຍ. ຖ້າເຈົ້າຄລິກໃສ່ດ້ານລຸ່ມ ມັນຈະກາຍເປັນໃຫ້ເລືອກຂໍ້ມູນເດີ ແບບນີ້ ແລ້ວມາເລືອກໂຕນີ້ກໍໄດ້. ແຕ່ຖ້າຄລິກໃສ່ໂຕມັນໂດຍກົງ ມັນຈະຂຶ້ນໜ້າຕ່າງແບບນີ້ເລີຍ. ຕຳແໜ່ງຂອງ allow ເລືອກເປັນ list ຈະມີບລັອກໂຕນີ້ຂຶ້ນມາ. ສຳລັບບລັອກໂຕນີ້ ສາມາດທີ່ຈະໄປເລືອກຂໍ້ມູນຢູ່ໂຕຊີດທີ່ເຮົາກຽມໄວ້ແບບນີ້ກໍໄດ້ນີ້. ຢູ່ນີ້ກໍໄດ້ ຕຳແໜ່ງຢູ່ນີ້ກໍໄດ້ ຫຼືຈະພິມໃສ່ໂດຍກົງກໍໄດ້. ສົມມຸດວ່າຂ້ອຍພິມໃສ່ໂດຍກົງ ຂ້ອຍພິມວ່າ ຄັນ ໜຶ່ງ ຂ້ອຍໃສ່ໄມ້ກັນແລ້ວເດ້ ແຕ່ມັນບໍ່ເຫັນຊື່ໆ. ຄັນ ສອງ ຈຸດ ແລະ ຍະຫວ່າງ. ທຸກເທື່ອຕ້ອງຈຸດ ແລະ ຍະຫວ່າງ ມັນຈະເຂົ້າໃຈວ່າເປັນການລົງແຖວເອງ. ຂ້ອຍລອງສົມມຸດ ໂອເຄ ເອົາສອງໂຕນີ້ເດ້ ກໍຈະເຫັນສອງໂຕນີ້ແບບນີ້. ກໍລະນີທີ່ເຮົາໃຊ້ຂໍ້ມູນເປັນການພິມໂດຍກົງກໍຈະປະມານນີ້ ໄວ້ໃຊ້ຂໍ້ມູນທີ່ບໍ່ຫຼາຍ ພິມຍິງຊາຍປະມານນີ້. ແຕ່ຖ້າວ່າມີຂໍ້ມູນຫຼາຍ ແລ້ວຕ້ອງການທີ່ຈະໃຊ້ວິທີເລືອກເອົາກໍໄດ້ຄືກັນ. ໃຫ້ເຮົາຄລິກໃສ່ສັນຍະລັກດ້ານຂ້າງເບື້ອງຂວານີ້ ຄລິກ ມັນຈະຫຍໍ້ໜ້າເຂົ້າມາທີ່ເງິນຕຳແໜ່ງນີ້ ຄລິກໃສ່ ຈາກນັ້ນຄລິກຊ້າຍຄ້າງໄວ້ ຕັ້ງແຕ່ຂັ້ນໜຶ່ງຫັ້ນນະ ຄລິກຊ້າຍຄ້າງໄວ້ ລາກເລືອກລົງມາຈົນຮອດຂັ້ນທີ 16 ແລ້ວກັບຄືນໄປໜ້ານ້ອຍໆໂຕນີ້ ນີ້ ເຫັນບໍ່? ທີ່ເຮົາລາກເລືອກໄວ້ແບບນີ້ ມັນຈະເປັນແບບນີ້ ແລ້ວເຮົາກໍຄລິກໃສ່ສັນຍະລັກໂຕນີ້ ມັນຈະເປີດໜ້າຕ່າງຂຶ້ນມາ ກົດໂອເຄ. ເທົ່ານີ້ກໍເປັນອັນສຳເລັດ. ມາເບິ່ງຂັ້ນເດ ມີຈຳນວນຂັ້ນຕາມທີ່ເຮົາພິມ. ເວລາມີການແກ້ໄຂຟາກນີ້ ຟາກນີ້ກໍຈະມີການແກ້ໄຂໄປນຳ ຈະເຮັດໃຫ້ສູດຂອງເຮົາມັນຈະກວດຈັບກັນໄດ້. ຖ້າໃຊ້ວິທີພິມໂດຍກົງ ຟາກນີ້ມີການແກ້ໄຂ ມັນກໍຫາບໍ່ເຫັນແລ້ວ. ເມື່ອໄດ້ແລ້ວ ຫ້ອງອື່ນໆ ໃຫ້ໃຊ້ວິທີກັອບປີ້ ຄລິກໃສ່ເທື່ອໜຶ່ງ ແລ້ວເລື່ອນເມົາສ໌ມາໃສ່ຂວາມືລຸ່ມສຸດ ຄລິກຊ້າຍຄ້າງໄວ້ ກັອບປີ້ ຄືກັບກັອບປີ້ສູດນີ້ແຫຼະ ວາງ. ເທົ່ານີ້ທຸກຫ້ອງກໍຈະມີດຣອບດາວລິສມາໃຫ້ໃຊ້ແລ້ວ. ສຳເລັດໃນສ່ວນຂອງຂັ້ນແລ້ວ ມາຕໍ່ໃນສ່ວນຂອງເງິນໜ້າທີ່. ສຳລັບໂຕຕຳແໜ່ງໜ້າທີ່ໂຕນີ້ ໃຫ້ພິມໃສ່ເອົາເດີ ເພາະວ່າຖ້າຂ້ອຍຂຽນເປັນສູດຫັ້ນນະ ຕ້ອງໄດ້ຈັດຕາຕະລາງໃໝ່. ອັນທີໜຶ່ງ ຕ້ອງມາຈັດຕາຕະລາງໃໝ່. ອັນທີສອງ ຈະມີການຂຽນສູດທີ່ຊັບຊ້ອນເກີນຄວາມຈຳເປັນ. ກໍເລີຍແນະນຳໃຫ້ໃຊ້ເປັນການພິມໃສ່ເອົາຊະເນາະ ໂຕນີ້. ມາ ຕໍ່ໂຕເງິນໜ້າທີ່ບາດນີ້. ແຕ່ຖ້າໃຜທີ່ສົນໃຈຢາກໄດ້ແທ້ໆ ກໍຄອມເມັນມາ ດຽວຈະເຮັດຄລິບແຍກໃຫ້. ກັບມາທີ່ເງິນໜ້າທີ່. ເງິນໜ້າທີ່ອີງຕາມຂັ້ນ, ແຕ່ລະຂັ້ນຈະມີເງິນບອກໄວ້ທາງຂ້າງແມ່ນບໍ່? ຈະໃຊ້ເປັນສູດ VLOOKUP. ເຮົາກໍໃສ່ໄປ ເທົ່າກັບ VLO ນີ້ ສູດ VLOOKUP. ຄລິກຂຶ້ນມາ. ສິ່ງທີ່ມັນຢາກໄດ້ທຳອິດເລີຍ lookup value ຢາກໃຫ້ມັນຊອກຫຍັງ ກໍຄລິກໃສ່ຫ້ອງຂັ້ນ ໃຫ້ມັນໄປຊອກຂັ້ນ. ດຽວຂ້ອຍຄລິກໃສ່ຂັ້ນຫຍັງ ກໍໃຫ້ຊອກຂັ້ນຕົວນັ້ນນັ້ນແຫຼະ ແລ້ວກໍຈຸດ. ຖັດມາມັນຈະຖາມວ່າ table array ໃຫ້ໄປຊອກອັນຄຳນີ້ຈາກໃສ ກໍກັບໄປໂຕຄໍລັມໂຕນີ້ ນີ້ ຄລິກມາ ຈາກຫ້ອງນີ້ແມ່ນບໍ່? ແຕ່ວ່າໃຫ້ເຮົາເລືອກກວມເອົາໂຕເງິນພ້ອມເລີຍ ເພາະເວລາມັນຊອກເຫັນແລ້ວ ໃຫ້ມັນດຶງເງິນໄປນຳ. ຄລິກຊ້າຍຄ້າງໄວ້ ລາກມາແບບນີ້. ນີ້ຈະກວມເອົາສອງຫ້ອງແບບນີ້. ໃນທີ່ນີ້ເຮົາຈະເຫັນສູດມັນສະແດງແບບນີ້ບໍ່? ເວລາທີ່ເຮົາລິງຂໍ້ມູນຂ້າມຊີດຫັ້ນນະ ສູດມັນຈະປາກົດຢູ່ບ່ອນໂຕນີ້ formula bar ນີ້ ບໍ່ຕ້ອງເອົາເມົາສ໌ໄປຄລິກໃສ່ ບໍ່ຈຳເປັນ. ເຈົ້າພິມເລີຍ ມັນຫາຊິພິມຕໍ່ໄປໃຫ້ເຈົ້າ. ໃນທີ່ນີ້ມັນຂ້ອຍເລືອກພື້ນທີ່ແລ້ວ ຂ້ອຍຕ້ອງການລັອກສູດໄວ້. ຖ້າຂ້ອຍບໍ່ລັອກສູດ ເວລາຂ້ອຍລາກສູດນະ ໂຕນີ້ມັນຈະເຄື່ອນໄປນຳ. ໃຫ້ໃຊ້ວິທີລັອກສູດ F4 ເດີ ຢູ່ໃນຄອມພິວເຕີ ຫຼືວ່າພິມເອົາກໍໄດ້. ເຫັນວ່າສັນຍະລັກເງິນຫຼຽນນີ້ນະ ພິມໃສ່ເລີຍ. ຂ້ອຍບໍ່ໄດ້ຕິກໃສ່ ຂ້ອຍພິມແລ້ວມັນກໍເປັນໄປ. ຈາກນັ້ນກໍຈຸດເດ ມັນຈະມີຕົວໜັງສືຕົວນີ້ຂຶ້ນມານຳນີ້. ຕົວໜັງສືຕົວນີ້ມັນຈະຢູ່ກ້ອງສູດ column index num ຄວາມໝາຍແມ່ນໃຫ້ດຶງຂໍ້ມູນແຖວໃດ. ເຮົາເລືອກໄປສອງແຖວເນາະ, ແຖວທີໜຶ່ງກັບແຖວທີສອງ. ຕ້ອງການດຶງຂໍ້ມູນແຖວສອງ ເຮົາກໍໃສ່ເລກສອງ. ໃນກໍລະນີທີ່ມີສາມແຖວ ກໍຕ້ອງໃສ່ເປັນເລກສາມ. ແຕ່ທຸກເທື່ອການນຳໃຊ້ VLOOKUP ມັນຈະ lookup ກັບຫຼັງ, ບໍ່ສາມາດ lookup ໄປທາງໜ້າໄດ້. ຄວາມໝາຍຄືວ່າ ຂໍ້ມູນທີ່ເຮົາຕ້ອງການຈະດຶງຕ້ອງຢູ່ດ້ານຫຼັງໂຕອ້າງອີງ. ຖ້າສົມມຸດວ່າຂ້ອຍເອົາເງິນໄປໃສ່ດ້ານໜ້າຂອງໂຕຂັ້ນຫັ້ນນະ ມັນຈະຊອກບໍ່ເຫັນ. ໄດ້ແລ້ວ ຂ້ອຍກໍຈຸດ. ໃນທີ່ນີ້ເລືອກເປັນແບບທີສອງ ຄືໃຫ້ເທົ່າກັນເປະໆ. ນີ້ ຄລິກສອງເທື່ອ ປິດວົງເລັບ ເອັນເຕີ ເທົ່ານີ້ກໍເປັນອັນສຳເລັດ. ດຽວຂ້ອຍເລືອກຕຳແໜ່ງກ່ອນ. ເດ້ ເງິນມາແລ້ວ. ກັອບປີ້ລາກລົງມາ. ສິ່ງທີ່ເຮົາເຫັນຄື ຈະມີ N ທັບ A. N ທັບ A ນີ້ມັນບໍ່ໄດ້ແມ່ນວ່າຜິດເດ້ ແຕ່ວ່າມັນບໍ່ມີຂໍ້ມູນໃຫ້ມັນ ມັນກໍເລີຍສະແດງເປັນຄ່າແບບນີ້. ແນ່ນອນວ່າມັນຈະບໍ່ງາມເນາະ ໃນກໍລະນີຂອງຜູ້ທີ່ບໍ່ມີອັນຕຳແໜ່ງເດ້ ມັນກໍບໍ່ງາມ. ສະນັ້ນຂ້ອຍຈະໃຊ້ສູດ if error ເຂົ້າມາຊ່ວຍ. If error ຈະເປັນສູດປິດຕົວເຊື່ອງພວກໂຕພາສາອັງກິດໂຕນີ້ນະ ເຮັດໃຫ້ອັນຂໍ້ມູນຂອງເຮົາສວຍງາມຂຶ້ນ. ດັບເບິນຄລິກສູດຂຶ້ນມາ ຕິກໃສ່ດ້ານໜ້າຂອງໂຕ V ນີ້ເລີຍ ໜ້າສຸດເລີຍ ຫຼັງເທົ່າກັບ ພິມ IF ນີ້ ສູດນີ້ if error ຄລິກຊ້າຍສອງເທື່ອ ຫຼືວ່າດັບເບິນຄລິກກໍໄດ້. ມັນຈະເປັນລັກສະນະນີ້ ເປີດວົງເລັບມາແບບນີ້ແມ່ນບໍ່? ເລື່ອນມາຫຼັງສຸດພີ້ ຈຸດ ແລ້ວກໍລະນີທີ່ມັນ error ຫັ້ນນະ ຈະໃຫ້ມັນສະແດງຄ່າຫຍັງ? ເພາະວ່າມັນ error ມັນຈະຂຶ້ນເປັນຕົວພາສາຫັ້ນນະ ບໍ່ຢາກໃຫ້ມັນສະແດງພາສາ ຢາກໃຫ້ສະແດງຄ່າຫຍັງ? ຂ້ອຍຈະໃຫ້ມັນສະແດງເປັນໂຕຂີດລົບຫັ້ນນະ ຄືເຮົາເຫັນຢູ່ໃນເອກະສານຂີດລົບ. ເປີດວົງຢືມ ໃສ່ລົບ ແລ້ວກໍປິດວົງຢືມ. ທຸກເທື່ອຖ້າເປັນຂໍ້ມູນຕົວອັກສອນຕ້ອງໃສ່ວົງຢືມກຳກັບ. ຖ້າເຈົ້າບໍ່ໃສ່ວົງຢືມກຳກັບ ມັນຈະ error. ຖ້າເປັນຕົວເລກສາມາດໃສ່ໄດ້ໂດຍກົງເລີຍ. ຈາກນັ້ນເຮົາກໍປິດວົງເລັບ ແລ້ວເອັນເຕີ. ກັອບປີ້ສູດໃໝ່ບາດນີ້. ເດ້ ໂຕໃດທີ່ບໍ່ມີຕຳແໜ່ງກໍຈະເປັນເລກລົບ. ມາຕໍ່ຂອງເງິນປີການ ອັນນີ້ຢາກຍາວເດີສູດ. ທຳຄວາມເຂົ້າໃຈກ່ຽວກັບວິທີການຄິດໄລ່ກ່ອນ. ໃນການຄິດໄລ່ເງິນອຸດໜູນປີການ ເຮົາຈະບໍ່ໄລ່ວ່າຢູ່ທີ່ປີ 26 ແລ້ວຕ້ອງເອົາ 26 ປີມາຄູນໃຫ້ 40 ບາດດຽວ, ແຕ່ຈະໄລ່ເປັນຊ່ວງເປັນຊ່ວງໄປ. ຄືປີທີ 1 ຫາປີທີ 5 ຈະໄລ່ປີລະ 10,000, 6 ຫາ 15 ໄລ່ປີລະ 20,000, ປີທີ 16 ຫາ 25 ຈະໄລ່ປີລະ 30,000. ໝາຍຄວາມວ່າ ຄັນວ່າອາຍຸການຂອງເຈົ້າແມ່ນ 26 ປີ ກໍຈະເປັນສາມຊ່ວງນີ້. ຊ່ວງ 5 ປີທຳອິດແມ່ນ 50,000, ຊ່ວງ 10 ປີຕໍ່ມາກໍຈະແມ່ນປີລະ 20,000, ຊ່ວງ 10 ປີຕໍ່ມາກໍຈະເປັນ 30,000. ແປວ່າເງິນຕັ້ງແຕ່ປີການປີທີ 1 ຈົນຮອດປີທີ 25 ລວມກັນຈະໄດ້ຢູ່ 550,000. ສ່ວນປີທີ 26 ຂອງເຈົ້າຂຶ້ນໄປ ຈຶ່ງເອົາມາຄູນໃຫ້ກັບ 40. ວິທີການຄິດໄລ່ ເຮົາກໍຈະໃຊ້ເປັນສູດ if ໃນການສ້າງເງື່ອນໄຂ ເທົ່າກັບ ຖ້າວ່າ ເປີດວົງເລັບ ໃນເງິນອຸດໜູນປີການ ເຮົາຈະເຫັນວ່າມັນມີສອງເງື່ອນໄຂແມ່ນບໍ່? 1 ປີ ຫາ 5 ປີ. 1 ປີ ຫາ 5 ປີ ໃນທີ່ນີ້ເຮົາຕ້ອງໃສ່ເປັນເງື່ອນໄຂວ່າ ຖ້າວ່າປີການຫຼາຍກວ່າ ຫຼື ເທົ່າກັບ 1 ແລະ ປີການນ້ອຍກວ່າ ຫຼື ເທົ່າກັບ 5 ກໍຄືຕ້ອງມີຄຳວ່າ ແລະ ເຂົ້າມາ. ແລະ ໃນທີ່ນີ້ ໃນສູດຂອງ Excel ເຮົາຈະບໍ່ໄດ້ໃຊ້ຂັ້ນກາງຄືຄຳເວົ້າ, ແຕ່ເຮົາຈະໃຊ້ຂຶ້ນກ່ອນ if ແລ້ວກໍ and ພ້ອມເລີຍແບບນີ້. ຈາກນັ້ນກໍໃສ່ເງື່ອນໄຂ ຖ້າວ່າ ຄລິກໃສ່ຫ້ອງປີການ ໃຫຍ່ກວ່າ ຫຼື ເທົ່າກັບ 1 ແລ້ວເຮົາກໍຈຸດ. ຖ້າເປັນຢູ່ໃນວົງເລັບຂອງ and ນີ້ນະ ການຈຸດແມ່ນ ແລະ ປີການນ້ອຍກວ່າ ຫຼື ເທົ່າກັບ 5 ປີ ແລ້ວກໍປິດວົງເລັບ. ຕົວນີ້ຈະແມ່ນຖ້າວ່າປີການໃຫຍ່ກວ່າ 1 ແລະ ນ້ອຍກວ່າເທົ່າກັບ 5 ເຮົາກໍຈຸດ. ຕໍ່ມາມັນຖາມວ່າຈະໃຫ້ມັນເຮັດຫຍັງຖ້າຖືກຕາມເງື່ອນໄຂແມ່ນບໍ່? 1 ຫາ 5 ເອົາປີການ ຄລິກໃສ່ປີການ ຄູນ 10,000 ເລີຍ ໜຶ່ງ ສອງ ສາມ ສີ່ ເພາະວ່າ 5 ປີຕົວນີ້ເຮົາໄລ່ປີລະ 10,000 ເດ້. ຈຸດ. ສຳເລັດແລ້ວ ຫ້ອງທີໜຶ່ງ. ຂຶ້ນ if ໃໝ່ ເຮັດແບບດຽວກັນ ແບບ ຕົວນີ້ເປະເລີຍ. and ອີກຮອບໜຶ່ງ ປີການກໍຈະເປັນປີທີ 6 ຫາປີທີ 15 ແມ່ນບໍ່? ດຽວຖ້າຈື່ຜິດຊິປ່ຽນໃໝ່ເດີ ເພາະວ່າຂ້ອຍບໍ່ສາມາດກັບໄປເບິ່ງຕາຕະລາງໄດ້. ໃຫຍ່ກວ່າ ຫຼື ເທົ່າກັບ 6 ແລະ ປີການນ້ອຍກວ່າ ຫຼື ເທົ່າກັບ 15 ປິດວົງເລັບ. ໃຫ້ມັນເຮັດຫຍັງ? ເຫັນບໍ່? ຈະໂຄງສ້າງດຽວກັນເລີຍ ກໍຄືໃຫ້ຫ້ອງປີການນີ້ ຕົວນີ້ຕ້ອງໄດ້ລົບໃຫ້ກັບ 5 ກ່ອນ ເພາະວ່າປີທີ 1 ຫາປີທີ 5 ຈະໄດ້ປີ 10 ພັນ ປີທີ 6 ຂຶ້ນໄປຈຶ່ງເອົາມາຄູນໃຫ້ 20 ພັນ ແມ່ນບໍ່? ໝາຍຄວາມວ່າຕ້ອງລົບກ່ອນ ແລະ ເພື່ອໃຫ້ໝັ້ນໃຈວ່າມັນຈະລົບກ່ອນຄູນ ຄືຖ້າຕາມຫຼັກການຄະນິດສາດມັນຈະຄູນກ່ອນ ແມ່ນບໍ່? ມັນຜິດຈາກຄວາມຕ້ອງການຂອງເຮົາ ເພື່ອໃຫ້ມັນລົບກ່ອນແລ້ວຄ່ອຍຄູນ ເຮົາຕ້ອງໃສ່ວົງເລັບກຳກັບໄວ້. ໃຫ້ຫ້ອງນີ້ ປີການລົບໃຫ້ກັບ 5 ປີ ຈາກນັ້ນປິດວົງເລັບ ເຫຼືອເທົ່າໃດ ກໍຄືການລົບກັນຂອງມັນຫັ້ນນະ ມາຄູນໃຫ້ກັບ 20 ພັນ ໜຶ່ງ ສອງ ສາມ ສີ່ ຫຼັງຈາກຄູນໃຫ້ 20 ພັນແລ້ວ ໃຫ້ມັນບວກໃຫ້ກັບ 50 ພັນ 50 ພັນກໍຄືເງິນຂອງປີການປີ 1 ຫາປີ 5 ນັ້ນແຫຼະ ໜຶ່ງ ສອງ ສາມ ສີ່ ແບບນີ້. ຕາມຫຼັກການຄະນິດສາດ ມັນຈະຄິດໄລ່ໃນວົງເລັບກ່ອນ, ຫຼັງຈາກນັ້ນມັນຈະມາເຮັດລຳດັບຄູນກ່ອນ, ແລ້ວຈາກລຳດັບຄູນມັນຈຶ່ງຈະມາບວກ. ແຕ່ຖ້າໃຜບໍ່ໝັ້ນໃຈວ່າມັນຊິເຮັດຕາມນີ້ແທ້ບໍ່ ກໍໃສ່ວົງເລັບເຂົ້າໄປອີກຮອບໜຶ່ງ ແບບນີ້ ຊ້ອນວົງເລັບເຂົ້າໄປເດ້ ມັນເຮັດວຽກຕາມຕ້ອງການແນ່ນອນ 100% ເດ້. ບາດນີ້ ຈົບແລ້ວເງື່ອນໄຂທີສອງ. ບາດນີ້ເງື່ອນໄຂທີສາມ ຂຽນຄືກັນ ກັອບໄປເລີຍກໍໄດ້ ກັອບປີ້ເອົາຕົວນີ້ມາ ເພາະວ່າດຽວເຮົາຈະໄດ້ບວກຄືກັນ Ctrl C ແລ້ວກໍຈຸດ Ctrl V. ໃນທີ່ນີ້ເຮົາມາເບິ່ງສູດນຳກັນ ຈາກ 6 ກໍຈະກາຍເປັນ 16 ແມ່ນບໍ່? ຈາກ 5 ກໍຈະກາຍເປັນ 25. ຈົບໃນສ່ວນຂອງເງື່ອນໄຂກໍຄື 16 ຫາ 25. ບາດນີ້ເຮົາມາເບິ່ງເງື່ອນໄຂໂຕຜົນຂອງມັນ, ຂ້ອຍຊິລົບຖິ້ມກ່ອນແລ້ວເອົາໃໝ່. ໃນທີ່ນີ້ຄືການບ່ອນທີ່ວ່າຕ້ອງໄດ້ເອົາໂຕປີການໂຕນີ້ ລົບໃຫ້ກັບໂຕນີ້ 15 ປີໂຕນີ້ ເພາະມັນປີທີ 16 ຂຶ້ນໄປເດ້ ຈຶ່ງຄູນໃຫ້ກັບ 30 ລົບໃຫ້ 15 ໄດ້ເທົ່າໃດແລ້ວຈຶ່ງມາຄູນໃຫ້ກັບໂຕ 30 ແມ່ນບໍ່? ໜຶ່ງ ສອງ ສາມ ສີ່ ຄືເກົ່າໂຕນີ້. ຄັນຕາມຫຼັກການຄະນິດສາດມັນຈະຄູນກ່ອນ, ເຮົາບໍ່ຢາກໃຫ້ມັນຄູນກ່ອນ ເຮົາກໍໃສ່ວົງເລັບກຳກັບໄວ້ກ່ອນ, ມັນກໍຈະມາຄູນໃຫ້ 30 ແມ່ນບໍ່? ກໍນັ້ນແຫຼະ ວົງເລັບອີກຮອບໜຶ່ງ ເພື່ອຄວາມແນ່ໃຈວ່າມັນຈະເຮັດວຽກຕາມລຳດັບແທ້ໆ. ເມື່ອຄູນກັນແລ້ວ ມາບວກ ບາດນີ້ບວກໃຫ້ຫຍັງ? ບວກໃຫ້ໂຕປີການປີທີ 1 ຫາປີທີ 5 ກໍຄື 50 ພັນ ໜຶ່ງ ສອງ ສາມ ສີ່ ບວກໃຫ້ຫຍັງອີກ? ບວກໃຫ້ກັບປີການປີທີ 6 ຫາປີທີ 15 ກໍຄື 200,000 ເພາະວ່າ 10 ປີຄູນ 20 ເດ້ ກໍ 200,000 ໜຶ່ງ ສອງ ສາມ ສີ່ ຫ້າ ຈົບ. ຈຸດ. ບາດນີ້ ເງື່ອນໄຂສຸດທ້າຍມັນປີທີ 26 ຂຶ້ນໄປ ຄູນໃຫ້ 40 ແມ່ນບໍ່? ບໍ່ຕ້ອງຂຶ້ນ if ແລ້ວ ເພາະວ່າການເຮັດວຽກຂອງ if ມັນຈະເປັນແບບນີ້ ມີເງື່ອນໄຂ ມີຜົນເມື່ອຖືກຕາມເງື່ອນໄຂ ແລ້ວສຸດທ້າຍແມ່ນ ຖ້າວ່າໝົດນີ້ມັນກວດສອບມາໝົດແລ້ວ ບໍ່ຖືກຈັກອັນ ຈະໃຫ້ມັນເຮັດຫຍັງ? ເຮົາກໍມາຂຽນຊະນີ້ວ່າ ຄັນກວດສອບໝົດນີ້ບໍ່ຖືກແລ້ວ ໃຫ້ມັນເອົາໄປຄູນເລີຍ. ບໍ່ໄດ້ເດ້ ເພາະວ່າສູນເດ້ ສູນມັນກໍບໍ່ຖືກຕາມເງື່ອນໄຂ ມັນກໍເອົາໄປຄູນຄືເກົ່າ. ໄດ້ຂຶ້ນ if ໃໝ່ ຂຶ້ນ if ໃໝ່ຄືເກົ່າ. ຖ້າວ່າ ແຕ່ຮອບນີ້ເຮົາຈະບໍ່ໃສ່ແລະແລ້ວ ເພາະມັນມີເງື່ອນໄຂດຽວ. ຖ້າວ່າຫ້ອງນີ້ມີຄ່າຫຼາຍກວ່າອາຍຸການ ກໍຄື 25 ປີເນາະ. ຖ້າວ່າເຮົາໃສ່ 26 ກໍຕ້ອງແມ່ນເທົ່າກັບ 26 ຂຶ້ນໄປ, ແຕ່ນີ້ເຮົາຈະໃສ່ຫຼາຍກວ່າ 25 ປີ ກໍຄື 26 ຈຸດ. ໃຫ້ມັນເຮັດຫຍັງ? ໃຫ້ປີການລົບໃຫ້ກັບ 25 ກໍຄືກັບໂຕນີ້ນີ້ ເຮົາກໍໃສ່ວົງເລັບໄປກ່ອນ. ເຫຼືອເທົ່າໃດແລ້ວມາຄູນໃຫ້ກັບ 40 ແມ່ນບໍ່? ໜຶ່ງ ສອງ ສາມ ສີ່ ເດ້ ແບບດຽວກັບໂຕທາງໜ້າເປະເລີຍ ຈະກັອບມາໃສ່ເລີຍກໍໄດ້ ແລ້ວແປງເອົາກໍໄດ້. ບວກໃຫ້ກັບ 50,000 ໜຶ່ງ ສອງ ສາມ ສີ່ ບວກ 200,000 ໜຶ່ງ ສອງ ສາມ ສີ່ ຫ້າ ບວກໃຫ້ຫຍັງອີກ? ບວກໃຫ້ກັບ 300,000 ເພາະວ່າໂຕນີ້ຈະແມ່ນ 30 ຄູນໃຫ້ກັບ 10 ປີ ໜຶ່ງ ສອງ ສາມ ສີ່ ຫ້າ ເປັນອັນສຳເລັດສຳລັບສູດຄິດໄລ່ປີການ. ເຮົາກໍປິດວົງເລັບບາດນີ້. ອໍ ຍັງ ຈຸດກ່ອນ. ແລ້ວຖ້າກໍລະນີທີ່ບໍ່ມີປີການເດ ຄືປີການຍັງບໍ່ຮອດ 1 ປີເທື່ອ ນັ້ນກໍຄືກໍລະນີສຸດທ້າຍທີ່ວ່າກວດສອບທຸກເງື່ອນໄຂແລ້ວ ບໍ່ຖືກຈັກເງື່ອນໄຂ ຈະໃຫ້ມັນເຮັດຫຍັງ? ໃຫ້ມັນສະແດງຄ່າເປັນສັນຍະລັກເລກລົບ ຄືກັບຕະກີ້ ເປີດວົງຢືມ ໃສ່ລົບ ປິດວົງຢືມ ສຳເລັດ ປິດວົງເລັບ. ເປີດຈັກເທື່ອ ປິດເທົ່ານັ້ນເທື່ອ. ຖ້າບໍ່ຈື່ວ່າເປີດຈັກເທື່ອ ໃຫ້ເອັນເຕີໄປໂລດ ດຽວມັນປິດໃຫ້ເອງ. ສົມມຸດວ່າຂ້ອຍປິດແຕ່ເທື່ອດຽວ ແລ້ວຂ້ອຍເອັນເຕີ ນີ້ ມັນຈະຂຶ້ນມາບອກວ່າ ເຮົາປິດບໍ່ໝົດ ໃຫ້ມັນປິດໃຫ້ yes ເດ້ ມັນກໍຈະປິດໃຫ້ເອງເດ້. ກໍຈະໄດ້ສູດມາແບບນີ້. ເນື່ອງຈາກວ່າອັນນີ້ບໍ່ມີປີການເທື່ອ ມັນກໍເປັນແບບນີ້ແມ່ນບໍ່? ກັອບລົງມາ ວາງ. ຖ້າຂ້ອຍໃສ່ປີການ 2 ປີ 20,000 3 ປີ 5 ປີ 6 ປີ ເດ້ ໄດ້ແລ້ວສູດຄິດໄລ່ປີການຂອງເຮົາ. ໃຫ້ເບິ່ງແບບເຕັມໆອີກຮອບໜຶ່ງ. ລາຍຕາໜ້ອຍໜຶ່ງ ຖ້າວ່າເຮົາບໍ່ໄດ້ຂຽນເອງນະ ມັນຈະລາຍຕາ, ຖ້າຂຽນເອງຈະບໍ່ສັບສົນ. ຖັດມາ ເງິນກິນເພີ່ມ ໃສ່ຕົວເລກໂດຍກົງໄປເລີຍ, ເງິນໃບປະກາດ. ເນື່ອງຈາກວ່າຂ້ອຍບໍ່ມີຂໍ້ມູນໂຕນີ້ ຂ້ອຍກໍເລີຍບໍ່ສາມາດຂຽນສູດໄດ້, ບໍ່ສາມາດຂຽນສູດໄດ້. ຄັນໃຜທີ່ມີຂໍ້ມູນກໍອາດຈະໃຊ້ເປັນສູດ VLOOKUP ຄືກັບໂຕເງິນໜ້າທີ່ນີ້ກໍໄດ້. ໃຫ້ມັນ lookup ມາເລີຍເນາະ. ອັນນີ້ເຂົາຈະໃສ່ເປັນເງິນໂດຍກົງເລີຍ. ຖັດມາ ລວມເງິນທັງໝົດ. ສ່ວນຂອງລວມເງິນທັງໝົດກໍບໍ່ມີຫຍັງແມ່ນບໍ່? ຖ້າເຮົາຄິດພາບກໍເທົ່າກັບ ບວກເງິນ ບວກ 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 ແລ້ວກໍບວກເອັນເຕີ ແບບນີ້ແມ່ນບໍ່? ແຕ່ເດ້ ຄືກໍລະນີທີ່ເຮົາກັອບປີ້ສູດມາ ຫ້ອງທີ່ບໍ່ມີ ເຫັນບໍ່? ມັນຈະເອີເລີ. ຫ້ອງທີ່ມັນເປັນແບບນີ້ນະ ມັນຈະເອີເລີ. ໝາຍຄວາມວ່າ ຖ້າວ່າກໍລະນີທີ່ຂໍ້ມູນຜູ້ທີ່ບໍ່ມີອັນຕຳແໜ່ງກັບບໍ່ມີເງິນປີການ ມັນຈະເປັນແບບນີ້ ມັນຈະບໍ່ບວກໃຫ້ ເຮົາຕ້ອງມານັ່ງບວກຄືນໃໝ່ແມ່ນບໍ່? ມັນກໍຈະເພີ່ມຄວາມຫຍຸ້ງຍາກ. ຂ້ອຍກໍເລີຍຂຽນສູດໃສ່ ຂຽນສູດໃຫ້ມັນລະເວັ້ນໃຫ້ເລີຍວ່າ ຖ້າວ່າສອງຫ້ອງນີ້ບໍ່ມີຂໍ້ມູນ ກໍບໍ່ຕ້ອງໄປບວກມັນ ກໍຈະເຮັດໃຫ້ສູດຂອງເຮົາຂ້າມຫ້ອງໄປເລີຍ. ມາ ເທົ່າກັບ if ເປີດວົງເລັບ. ໃນທີ່ນີ້ຈະມີສອງເງື່ອນໄຂ, ເຮົາຈະສ້າງສອງເງື່ອນໄຂ, ສ່ວນເງື່ອນໄຂທີສາມຄື ກໍລະນີບໍ່ຖືກຕາມເງື່ອນໄຂທີ່ວາງມານີ້ໃຫ້ບວກກັນປົກກະຕິ. ສອງເງື່ອນໄຂໃນທີ່ນີ້ແມ່ນຫຍັງ? ຄືກໍລະນີທີໜຶ່ງແມ່ນປີການ, ຫາກະເຂົ້າມາຍັງບໍ່ມີປີການ. ແນ່ນອນວ່າເຂົ້າໃໝ່ໆບໍ່ມີເງິນຕຳແໜ່ງຢູ່ແລ້ວ, ບໍ່ໄດ້ຕຳແໜ່ງເທື່ອ. ກໍລະນີທີສອງຄືເຂົ້າປີການເປັນວິຊາການແລ້ວ ແຕ່ວ່າຍັງບໍ່ໄດ້ຕຳແໜ່ງ. ອັນນີ້ຄືສອງເງື່ອນໄຂ. ຖ້າມັນກວດສອງເງື່ອນໄຂນີ້ບໍ່ຖືກຕ້ອງ ກໍໃຫ້ມັນບວກປົກກະຕິ. ຖ້າວ່າຫ້ອງນີ້ເອົາໂຕປີການກ່ອນເດີ. ຖ້າວ່າຫ້ອງນີ້ເທົ່າກັບເປີດວົງຢືມ ເລກລົບ ປິດວົງຢືມ ຄືນີ້ ຖ້າມັນເທົ່າກັບໂຕເລກລົບໂຕນີ້ ຈຸດ ໃຫ້ມັນເຮັດຫຍັງ? ໃຫ້ເອົາຫ້ອງເງິນເດືອນພື້ນຖານ ບວກເງິນ 30% ຂ້າມໂຕເງິນໜ້າທີ່ກັບຂ້າມເງິນປີການມາບວກເງິນກິນເພີ່ມ ແລະກໍບວກເງິນປະກາດ ໃບປະກາດແບບນີ້ ແລ້ວຈຸດ. ເງື່ອນໄຂທີສອງ ຖ້າວ່າອີກຮອບໜຶ່ງ ໂຕເງິນໜ້າທີ່ໂຕນີ້ເທົ່າກັບເປີດວົງຢືມ ເລກລົບ ປິດວົງຢືມ ຈຸດ ເທົ່າກັບເລກລົບ ໃຫ້ມັນເຮັດຫຍັງ? ຄືເກົ່າ ເອົາເງິນພື້ນຖານບວກເງິນໂຕນີ້ ບວກໃຫ້ກັບເງິນປີການ ບວກເງິນກິນເພີ່ມ ບວກເງິນປະກາດ ແລ້ວຈຸດ. ອັນນີ້ຄືສອງເງື່ອນໄຂທີ່ເຮົາຈະວາງ. ຕົວສຸດທ້າຍຄືກໍລະນີບໍ່ຖືກຕາມເງື່ອນໄຂ ບວກປົກກະຕິ ບວກ 30% ບວກຕົວນີ້ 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 ແລະ ບວກຕົວນີ້ ເປັນອັນສຳເລັດ ປິດວົງຢືນ. ຊູມໃຫ້ເບິ່ງໃກ້ໆໜ້ອຍໜຶ່ງ. ຕົວນີ້ເງື່ອນໄຂທີໜຶ່ງ ຖ້າບໍ່ມີປີການ ແນ່ນອນບໍ່ມີປີການກໍບໍ່ມີເງິນອັນໂຕຕຳແໜ່ງແມ່ນບໍ່? ສ່ວນເງື່ອນໄຂທີສອງ ກໍລະນີບໍ່ມີເງິນຕຳແໜ່ງແຕ່ມີເງິນປີການ ແລະ ຖ້າວ່າທັງສອງເງື່ອນໄຂນັ້ນບໍ່ຖືກ ກໍຈະໃຫ້ມັນບວກປົກກະຕິ. ລືມປິດວົງເລັບ ບໍ່ເປັນຫຍັງ ມັນປິດໃຫ້ ເຮົາກໍປິດ. ກັອບປີ້ລົງມາ. ເພື່ອໃຜງົງວ່າ ອ້າວ ເລກຄືບໍ່ອອກຄືກັບຢູ່ໃນເອກະສານ ປີການຂ້ອຍໃສ່ແຕ່ 6 ປີ ຖ້າຂ້ອຍໃສ່ 40 ປີ ຕົວເລກກໍອອກຄືຢູ່ໃນເອກະສານ. ມາຕໍ່ທີ່ເງິນປະກັນສັງຄົມກັບອາກອນ. ໃນທີ່ນີ້ເຂົາເຈົ້າຊິບໍ່ເອົາເງິນກິນເພີ່ມກັບເງິນໃບປະກາດມາຄິດໄລ່ເດີ ແປວ່າຈະຕ້ອງເອົາແຕ່ເງິນພື້ນຖານບວກກັນຈົນມາຮອດເງິນປີການ. ແລະ ຄືເກົ່າ ຖ້າວ່າເຮົາບວກປົກກະຕິ ແລ້ວມັນມາເຈີຕົວເລກລົບຫັ້ນນະ ມັນຈະເອີເລີ. ສະນັ້ນເຮົາຕ້ອງໄດ້ໃຊ້ວິທີຂຽນສູດອີຟຄືເກົ່າແມ່ນບໍ່? ແຕ່ມັນຍາວ ເຮົາສາມາດທີ່ຈະເອົາເງິນລວມຕົວນີ້ມາລົບໃຫ້ເງິນໃບປະກາດ ເງິນກິນເພີ່ມ ມັນຊິງ່າຍກ່ອນ. ເທົ່າກັບ ເປີດວົງເລັບ ເພື່ອໃຫ້ແນ່ໃຈວ່າມັນເຮັດວຽກຕາມລຳດັບ ລົບຫ້ອງນີ້ ລົບຫ້ອງນີ້ ແລ້ວປິດວົງເລັບ. ຈາກນັ້ນຈຶ່ງຄູນໃຫ້ກັບ 8% ແບບນີ້ ເອັນເຕີເດ ກໍຈະເປັນເງິນປະກັນສັງຄົມ. ອາກອນ ມາເບິ່ງເບື້ອງການຄິດໄລ່ອາກອນ ເຮົາຈະເບິ່ງຮອດແຕ່ 5% ເດີ ທີ່ເຫຼືອເຮົາຈະບໍ່ເບິ່ງເທື່ອ. ລ້ານສາມແມ່ນລະເວັ້ນອາກອນ ຄັນເງິນເດືອນຂອງເຈົ້າຮອດແຕ່ລ້ານສາມ ບໍ່ໄດ້ເສຍອາກອນ ແຕ່ວ່າເງິນເດືອນເຮົາກາຍໄປແລ້ວແມ່ນບໍ່? ເຮົາກໍຕ້ອງມາເຂົ້າຄອດນີ້ເລີຍ ຄືຫຼາຍກວ່າລ້ານສາມຮອດ 5 ລ້ານ ໄດ້ເສຍ 5%. ຄັນສົມມຸດວ່າເງິນເດືອນເຈົ້າ 4 ລ້ານ ເອົາ 4 ລ້ານລົບລ້ານສາມ ເຫຼືອເທົ່າໃດ ຄູນ 5% ກໍຈະໄດ້ຕົວເລກຕົວນັ້ນເປັນເງິນເສຍອາກອນ 5%. ແຕ່ກໍລະນີທີ່ເງິນເຈົ້າຫຼາຍກວ່າ 5 ລ້ານຂຶ້ນໄປ ມັນເຕັມແມັກເລີຍແມ່ນ 5 ລ້ານລົບລ້ານສາມ ເຫຼືອ 3 ລ້ານ 7 ຄູນ 5% ເປັນ 185,000 ຄືອັນນີ້ເຕັມແລ້ວ. ຄັນຫຼຸດຈາກ 5 ລ້ານໄປ ເຈົ້າຕ້ອງມາຄິດໄລ່ໂຕເປີເຊັນໂຕນີ້ແທນ. ຈຶ່ງເປັນເຫດຜົນທີ່ວ່າໃນຕົວຢ່າງການຄິດໄລ່ເງິນເດືອນນະ ເງິນເດືອນຂອງໃຜທີ່ກາຍ 5 ລ້ານຂຶ້ນໄປ ຈະໄດ້ເສຍ 185,000. ກາຍ 5 ລ້ານໂຕນີ້ຕ້ອງໄດ້ມີການຜ່ານການລົບໂຕນີ້ກ່ອນເດ້ ແຕ່ໃນອັນຕົວຢ່າງເຂົາເຈົ້າບໍ່ໄດ້ລົບໃຫ້ເຮົາເບິ່ງຊື່ໆ ມັນຕ້ອງໄດ້ຜ່ານການລົບໂຕນີ້ໄປກ່ອນ. ເທົ່າກັບ ຖ້າວ່າ ເປີດວົງເລັບຮອບໜຶ່ງ ເອົາຫ້ອງນີ້ລົບເງິນຫ້ອງນີ້ ລົບຫ້ອງນີ້ ແລະ ລົບໃຫ້ເງິນປະກັນສັງຄົມໂຕນີ້ ແລ້ວເຮົາກໍປິດວົງເລັບ. ອັນນີ້ຄືຫ່ວງທີ່ເຮົາລົບ ຄວາມໝາຍຄືວ່າໃນວົງເລັບນີ້ ຫຼັງຈາກມັນລົບກັນແລ້ວນະ ຫຼາຍກວ່າ 5 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຈຸດ ໃຫ້ມັນສະແດງຄ່າ 185,000 ໂດຍກົງໂລດ ເພາະວ່າຫຼາຍກວ່າ 5 ລ້ານນະ ມັນອອກ 185,000 ທຸກຄົນ. ຄັນວ່າໃຜຈະໃຊ້ສູດຄິດໄລ່ກໍໄດ້ ແຕ່ມັນກໍອອກມາ 185,000 ຄືເກົ່າ ມັນຈະເຮັດໃຫ້ສູດຍາວຊື່ໆ. ຈຸດ ບາດນີ້ ເນື່ອງຈາກວ່າໃນ 5% ເຮົາຈະມີແຕ່ສອງເງື່ອນໄຂ ໜຶ່ງ ຄືຫຼາຍກວ່າ 5 ລ້ານອອກ 185,000 ຕ່ຳກວ່າ 5 ລ້ານກໍໃຫ້ເອົາມາລົບກັບລ້ານສາມ ເຫຼືອເທົ່າໃດຈະມາຄູນໃຫ້ 5% ແມ່ນບໍ່? ເນື່ອງຈາກວ່າເງິນເດືອນຂອງເຮົາມັນບໍ່ມີຕ່ຳຮອດລ້ານສາມຫັ້ນນະ ກໍເລີຍບໍ່ໄດ້ໃສ່ເປັນສາມເງື່ອນໄຂ. ຂ້ອຍຈະໃສ່ແຕ່ສອງເງື່ອນໄຂ ກໍຈະເປັນ ກັອບເອົາຫ້ອງນີ້ເລີຍ ລົບໃຫ້ກັບລ້ານສາມ ໜຶ່ງ ສອງ ສາມ ສີ່ ຫ້າ ລົບໃຫ້ລ້ານສາມ ເຫຼືອເທົ່າໃດຈຶ່ງຄູນໃຫ້ກັບ 5% ແມ່ນບໍ່? ແຕ່ໄດ້ລະ ໃນທີ່ນີ້ລຳດັບມັນຈະໄປຄູນກ່ອນ ແລ້ວຈຶ່ງມາລົບຕາມລຳດັບຄະນິດສາດເດ້ ເຮົາກໍໃສ່ວົງເລັບກຳກັບມັນ ແບ ບບນີ້. ເປັນອັນສຳເລັດແລ້ວ ເຮົາກໍປິດວົງເລັບ ເອັນເຕີເດ້. ກັອບສູດລົງມາ ນີ້ ເພິ່ນກໍຈະມີການຄິດໄລ່ໃຫ້ ເຫັນບໍ່ ຂອງຜູ້ທີ່ເງິນບໍ່ຮອດ 5 ລ້ານນະ ລົບກັນແລ້ວບໍ່ຮອດ 5 ລ້ານ ມັນກໍຈະມີການຄິດໄລ່ເງິນທີ່ແຕກຕ່າງກັນ ບໍ່ໄດ້ອອກ 185,000 ທຸກຄົນ. ອາກອນ 10% ບາດນີ້ ຄືໃນທີ່ນີ້ເພິ່ນໃສ່ແຕ່ 10% ແປວ່າເງິນເດືອນຈະບໍ່ກາຍ 15 ລ້ານ ຄືເງິນທີ່ຈະເອົາມາຫັກອາກອນນະ ຈະບໍ່ກາຍ 15 ລ້ານ. ໂຕຂັ້ນຕອນທີ 1 ກັບຂັ້ນຕອນທີ 2 ເຮົາເຮັດໃນການຄິດໄລ່ໂຕ 5% ໄປແລ້ວ ໝາຍຄວາມວ່າເຮົາຈະບໍ່ໄດ້ເຮັດໃນຂັ້ນຕອນຂອງການຄິດໄລ່ເງິນເດືອນ ເງິນອາກອນ 10%. ໂຕນີ້ຈະເຫຼືອແຕ່ເງື່ອນໄຂດຽວ ເຮົາກໍເທົ່າກັບ ຖ້າວ່າເປີດ ຄືເກົ່າ ເອົາຫ້ອງນີ້ລົບອອກຫ້ອງນີ້ ລົບຫ້ອງນີ້ ປິດວົງເລັບ. ເມື່ອມັນລົບກັນແລ້ວ ເຫຼືອເທົ່າໃດເອົາມາປຽບທຽບ. ຄັນວ່າລົບກັນແລ້ວຫຼາຍກວ່າ 5 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄືຖ້າມັນຫຼາຍກວ່າ 5 ລ້ານຫັ້ນນະ ໃຫ້ເອົາໂຕນີ້ລົບ 5 ລ້ານ. ກັອບໄປໝົດເລີຍ ແລ້ວປ່ຽນເຄື່ອງໝາຍຈາກໃຫຍ່ເປັນລົບເອົາ. ດຽວໆ ລືມລົບໂຕໜຶ່ງ ລືມລົບໂຕເງິນປະກັນສັງຄົມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. Ctrl C Ctrl V ແລ້ວເຮົາກໍປ່ຽນຈາກເຄື່ອງໝາຍໃຫຍ່ເປັນເຄື່ອງໝາຍລົບ ຄືໃຫ້ມັນປຽບທຽບກັນວ່າ ໄອ້ທີ່ລົບໆກັນມານີ້ຫະ ມັນຫຼາຍກວ່າ 5 ລ້ານບໍ່ ມັນເຫຼືອຫຼາຍກວ່າ 5 ລ້ານບໍ່. ຖ້າເຫຼືອຫຼາຍກວ່າ 5 ລ້ານ ແລ້ວລົບ 5 ລ້ານ ເພາະ 5 ລ້ານເຮົາເປັນຫ່ວງທີ່ເຮົາເອົາມາຄິດໄລ່ 5% ໄປແລ້ວ ເຮົາຕ້ອງລົບອອກ ບໍ່ແມ່ນລົບໂຕອັນເງິນນີ້ໂດຍກົງເດ້ ລົບ 5 ລ້ານທີ່ເອົາມາຄິດໄລ່ອາກອນ 5% ອອກໄປ ເຫຼືອເທົ່າໃດຈຶ່ງເອົາມາຄິດໄລ່ 10%. ຄືໃຫ້ເອົາໂຕນີ້ລົບໂຕນີ້ແມ່ນບໍ່? ໃສ່ວົງເລັບຊ້ອນເຂົ້າໄປ ແລ້ວກໍເຫຼືອເທົ່າໃດເອົາມາຄູນໃຫ້ກັບ 10%. ໂຕນີ້ກໍຈະເປັນການຄິດໄລ່ຫ່ວງ 10%. ຄັນວ່າບໍ່ຖືກຕາມເງື່ອນໄຂໂຕນີ້ ໝາຍຄວາມວ່າຕ່ຳກວ່າ 5 ລ້ານ ໃຫ້ມັນເຮັດຫຍັງ? ບໍ່ຕ້ອງສະແດງຄ່າຫຍັງເລີຍ. ສຳລັບຜູ້ທີ່ເງິນເດືອນຕ່ຳກວ່າ 5 ລ້ານ ກໍບໍ່ໄດ້ຄິດໄລ່ 10% ເດ້. ຫຼືຖ້າໃຜຢາກໃຫ້ມັນອອກເປັນເລກລົບ ກໍໃສ່ເປັນສັນຍະລັກເລກລົບຄືກັນແບບນີ້ກໍໄດ້. ເອັນເຕີ ກັອບປີ້ລົງມາເດ້. ຜູ້ທີ່ເງິນລົບອອກມາແລ້ວບໍ່ຮອດ 5 ລ້ານ ກໍຈະກາຍເປັນແບບນີ້. ສຳເລັດໃນສ່ວນຂອງການຄິດໄລ່ ແລ້ວກໍມາບວກໂຕຫັກຄືເກົ່າ ຄືເກົ່າແມ່ນຫຍັງ? ໃນທີ່ນີ້ມັນເປັນສູດ ຕໍ່ໃຫ້ເຈົ້າຈະໃສ່ເປັນເລກລົບ ຫຼືຈະໃສ່ເປັນແບບວ່າງເປົ່າກໍຢ່າ ມັນກໍເປັນສູດ. ແລ້ວເມື່ອການບວກຫັ້ນ ຄ່າຂອງມັນຫັ້ນເປັນບໍ່ມີເລກຫັ້ນນະ ມັນກໍຈະກາຍເປັນເອີເຣີຄືກັບຕົ້ນຄລິບຫັ້ນ ກໍຕ້ອງໄດ້ໃຊ້ວິທີບວກແບບໃສ່ເງື່ອນໄຂ. ຂ້ອຍບໍ່ແນ່ໃຈວ່າຂອງເວີຊັນອື່ນເປັນຄືຂອງຂ້ອຍບໍ່ ເພາະທີ່ຜ່ານມາຄືບໍ່ເປັນເດ້ ຫຼືວ່າເປັນ ຫຼືວ່າມັນອັບເດດໃໝ່ເປັນໄປແລ້ວ. ຫ້ອງນີ້ເນາະ ຖ້າວ່າຫ້ອງນີ້ເທົ່າກັບລົບຈຸດ ໃຫ້ເອົາໂຕນີ້ບວກໃຫ້ກັບ 5% ແລ້ວກໍພໍ ຈຸດ 5% ມີກັນທຸກຄົນແນ່ນອນ. ນີ້ ຄັນຫ້ອງ 10% ມັນເປັນເລກລົບ ໃຫ້ເອົາແຕ່ບວກແຕ່ສອງຫ້ອງ ແຕ່ຖ້າບໍ່ເປັນເລກລົບ ເຮົາກໍບວກປົກກະຕິ ແບບນີ້. ປິດວົງເລັບເລີຍກໍໄດ້ ບໍ່ຕ້ອງໃສ່ອັນໂຕອັນນັ້ນກໍໄດ້ ເພາະແນວໃດມັນກໍຕ້ອງມີອັນນັ້ນຢູ່ແລ້ວ. ກັອບມາ ໂຕນີ້ເປັນເງິນທີ່ຕ້ອງຫັກເນາະ. ສຸດທ້າຍບວກເລກ ບໍ່ແມ່ນບວກເລກ ລົບ ອັນນີ້ລົບປົກກະຕິເລີຍ ເອົາເງິນຫ່ວງທັງໝົດລົບໃຫ້ກັບເງິນໂຕນີ້ເດ້ ກໍຈະເປັນເງິນໂຕຈິງທີ່ຈະໄດ້ຮັບ. ເທົ່ານີ້ກໍເປັນອັນສຳເລັດໃນການຂຽນສູດຄິດໄລ່. ເຮົາມາລອງໃສ່ເບິ່ງ ຂັ້ນ 2 ໄດ້ເງິນຕາມນີ້ ອາຍຸການ 38 ປີເດ. ກໍປະມານນີ້ ສຳລັບຄລິບອະທິບາຍການຂຽນສູດຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານ. ຄັນໃຜທີ່ຢາກໄດ້ໂຕນີ້ ຄືຂຽນສູດໃຫ້ມັນດຶງອັນຕຳແໜ່ງມາໂອໂຕ້ຫັ້ນ ຄອມເມັນບອກມາໄດ້ ດຽວຈະເຮັດຄລິບແຍກໃຫ້. ຄັນໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້ ຄຶດຫາ Word Excel ຄຶດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.